ຕອນນີ້ມາແປງແຄນນຳພໍ່ດອນເດີ ນຳອາຈານອຸດອນສັກ ບ້ານຫາຍໂສກ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຖືວ່າໃຊ້ງານມັນຫຼາຍ ກໍຕ້ອງມີການແປງໄປຕາມການເວລາເນາະ. ມັນກໍຕາມເວລາ. ແມ່ນ. ແຕ່ຄົນເຮົາບໍ່ເຈັບບໍ່ເປັນຈັກເທື່ອ ກໍເປັນໄປບໍ່ໄດ້ເລີຍ. ແມ່ນ. ທຸກຢ່າງມັນກໍຕ້ອງມີແປງ ຫຼືວ່າມັນບໍ່ມີອັນໃດທີ່ຈະເພີເຟັກ ຫຼືວ່າສົມບູນແບບຮ້ອຍ. ແຄນຄືກັນເນາະ ເວລາເຮົາເປົ່າໄປໄດ້ໄລຍະໜຶ່ງ ມັນກໍຕ້ອງໄດ້ມາເຊັກສຽງ ເຊັກເບິ່ງ. ຕອນນີ້ກຳລັງໃຫ້ພໍ່ເພິ່ນເຊັກໃຫ້. ໃຜສົນໃຈຢາກໄດ້ແຄນ ຕິດຕໍ່ຫາພໍ່ເພິ່ນໄດ້ເດີ ຢູ່ນະຄອນຫຼວງວຽງຈັນ ຊ່າງອຸດອນສັກ ອາຈານອຸດອນສັກ.